ລາວຫັ້ນວ່າລາວຢາກຮ້າຍເຈົ້າຫັ້ນ ເຈົ້າໄປຫຼິ້ນນຳຜູ້ສາວແມ່ນບໍ່? ເອີ ເຈົ້າໄປຫຼິ້ນນຳຜູ້ສາວ ແລ້ວກໍທ່ຽວໄປຫາແຕ່ເມຍເກົ່າ ລາວຢາກຮ້າຍ. ເອີ ກໍຄື ຫຼາຍເທື່ອຫຼາຍທີລາວວ່າ ໄປແຕ່ລະເທິງ ແຕ່ລະເທື່ອລະຍາມໃຫ້ຊິເວົ້າ. ຕົກລົງວ່າບໍ່ໄປເອົານຳເມຍຫັ້ນເນາະ. ໂອ້ຍ ຊິງໍມີ ຈະມາກໍມາ ມັນຊິຈັກເຮືອນຈັກຊານ. ຈັກເຮືອນນີ້ບໍ່ໄຄເດີ ອັນນີ້ເຮືອນຊັ້ນຄືມາແຕ່ ບໍ່ ມາແຕ່ກະແລ ເຮືອນກໍຈັກຢູ່ເນາະ. ເອີ ເອົາ ສະບາຍດີເນາະທຸກຄົນເນາະ ມື້ນີ້ເຮົາກະມາຫາບ່າວສຸກອີກເນາະ. ເພິ່ນຢູ່ເຮືອນບໍ່ ບ່າວສຸກນີ້? ສະບາຍດີ ບ່າວສຸກຢູ່ເຮືອນບໍ່? ເພິ່ນຢູ່ໃສ? ໂອ້ ເພິ່ນຢູ່ສວນເນາະ. ເອີ ເພິ່ນເຮັດຫຍັງຢູ່ສວນນີ້? ທຸກຄົນເອີຍ ອອກມາຫາບ່າວສຸກອີກມື້ນີ້. ເພິ່ນຢູ່ສວນ ຖາມແມ່ເພິ່ນ ແມ່ເພິ່ນວ່າຢູ່ສວນເນາະ. ໂອ້ຍ ລົມພັດເສື້ອຟາງບ່າວສຸກປິວມາຮອດພີ້. ໂອ້ ທຸກຄົນເອີຍ ເບິ່ງເດີ ເກັບເສື້ອຟາງໃຫ້ລາວ. ສະມາຍາວຄັກຍາວແນ່ ລົມພັດລາວກໍບໍ່ເກັບເອົາເນາະ. ຫ້ວຍ ສະມາຍາວແທ້ ຄາອີ່ຫຍັງລະທຸກຄົນເອີຍ? ຮະ ດຶງກໍບໍ່ອອກເອົາແລ້ວ. ເບິ່ງຜູ້ລົມພັດເສື້ອຟາງລາວມາ. ຂ້ອຍເປັນຄົນນຳເກັບອີກທຸກຄົນເອີຍ. ຮະ ຮະ ເອົາເລີຍ. ໂອ້ຍ ບ່າວສຸກ ເສື້ອຟາງເຈົ້ານີ້ຫັ້ນ ລົມພັດປິວຢູ່ນີ້ຫັ້ນ. ໂອ້ຍ ໄດ້ ໄປດຶງຂອງໝູ່ ອີ່ຫຍັງລະນີ້ຫັ້ນ? ໂອ້ຍ ທຸກຄົນເອີຍ ເອີ ໝູ່ມັດແອວ ໝູ່ກະດຶງເອົາໄດ້. ໂອ້ຍ ຂ້ອຍເລີຍຄິດວ່າ ອັນນີ້ ເສື້ອຟາງລົມພັດແທ້ໆ ສາຍແອວບ່າວສຸກ ທຸກຄົນເອີຍ. ໂອ້ຍ ເບິ່ງຜູ້ ເຈົ້າສະມາວ່າເອົາມາມັດແອວຈັ່ງຊີ້. ໂອ້ຍ ບໍ່ມີແນວ ບໍ່ມີແນວຕັດ. ຕັດກະແນ່ກະບໍ່ຕັດເນາະ. ເບິ່ງໂຄດບັກຍາວໆມັນ ຂ້ອຍໄດ້ດຶງຫຍອກໆໆ ເຂົາວ່າອີສັງ. ໂອ້ ຮະ ໄດ້ນາ. ໂອ້ ເປັນໂຄດ ທຸກຄົນເອີຍ ລາວເອົາມາມັດແອວລາວ. ໂອ້ຍ ອະໄລອີ່ໜ້ານີ້ ມາມັດແອວກໍຈະໄປດຶງເອົາ ບໍ່ໄດ້ດຶງຫຍັງໄປດຶງ. ຂຸດໝາກພິກ ມາເຮັດອີ່ຫຍັງລະເດນີ້ຫະ? ປູກພິກ ປູກພິກ. ປາໂທ້ ຕາຫົວເນາະ ເສື້ອ ອັນນີ້ສາຍຟາງ ເສື້ອຟາງເຈົ້ານີ້ເນາະ. ເອົາໆໆ ເບິ່ງຜູ້ ລາວມາມັດແອວ ລາວເປັນໂຄນ. ໂອ້ຍ ນີ້ແມ່ບໍ່ໃຫ້ຕັດເອົາ ແມ່ບໍ່ໃຫ້ຕັດ. ເຈົ້າກໍບໍ່ມີສາຍແອວເນາະ. ເບິ່ງທຸກຄົນເອີຍ ລາວຊິຂຸດປູກໝາກພິກລາວວ່າ. ໂອ້ຍ ປູກພິກແລ້ວ. ເອີ ເອີ ຕອນນີ້ກົບຕີນມັນຕາຍແລ້ວ. ເອີ ຂ້ອຍຍ່າງມານີ້ກໍເຫັນແມ່ເຈົ້ານັ່ງຢູ່ຫັ້ນ ຫຼາຍຄົນຢູ່ນັ່ງ ຂ້ອຍຖາມລາວ ລາວວ່າເຈົ້າມາຂຸດໝາກພິກ ເຈົ້າເຮັດອີ່ຫຍັງຢູ່ສວນນີ້? ລາວວ່າບໍ່ໄດ້ອອກແຕ່ສວນ. ໂອ້ຍ ຕອນນັ້ນຂຸດປູກຜັກ ຂຸດໝາກພິກ ບໍ່? ໂດຍ. ຊື້ໃໝ່ຊະເດີ ສາຍແອວຫັ້ນເດີ. ໂອ້ຍ ມາເຮັດຈັ່ງຊີ້ເດີ ແອວປະພຸ້ນ ຍັງເອົາມາອີກນາຍ. ສົງຄັນຫັດນັ່ງຈົນຫຳແປດແລ້ວນະ ທຸກຄົນເອີຍ ທຸກຄົນ ເບິ່ງເສື້ອບ່າວສຸກ ສະເໝີໃສ່ສອງຊ້ອນຢູ່ຊີ້. ເອີ ມັນໜາວ. ມັນໜາວ. ໂອ້ ມັນໂຕໄປແລ້ວ ເຮົາມັນວາຍແລ້ວ. ບໍ່ ຄືບໍ່ໃສ່ແຂນຍາວ? ໂອ້ ໃສ່ສອງໂຕເລີຍແທ້ ມັນອຸ່ນບໍ່ລະແນວນີ້ຫະ? ເອີ ໂອ້ ຂຸດເລີຍ ບໍ່ລະດູອະລີ ລາວຂຸດຊິປູກໝາກພິກເນາະ. ຂ້ອຍມາແຕ່ຫາເມຍເຈົ້າເດ້ນີ້. ເອີຍ ໄປຫາເພິ່ນບໍ່ໄດ້ອີກ ຍັງໃສ່ບໍ່ຢູ່ບ້ານ. ຫານາງແພ ຫານາງແພ ຂ້ອຍໄປຫານາງແພມາມື້ໜຶ່ງນີ້. ອູ້ ຖາມເປັນໄດ້ອີກນາງແພ? ໄປຖາມໄຖ່ແຫຼະ ເລື່ອງພວກເຈົ້າຫັ້ນແຫຼະ. ເອີ ຖາມບໍ່ຖາມອີກນາຍ ເປັນເລື່ອງຂອງໝູ່. ໂອ້ຍ ແມ່ນລະມັກອີ່ຫຼີລໍ. ແຮະ ຂ້ອຍຢາກໃຫ້ພວກເຈົ້າຄືນກັນເດ້ສະ. ເອີຍ ອາກາດກໍແຮງໜາວໆຈັ່ງຊີ້ເນາະ ພໍໄດ້ມານອນກອດຕະວ່າ. ອັນໜຶ່ງທ່ຽວມາຫາເຮົາຄູ່ມື້ຄູ່ມື້ ເນາະ ແລ້ວທ່ຽວໄປຫາເມຍເຮົາ. ໂອ້ ກຳລັງໄປຫາເມຍເຈົ້ານີ້ແຫຼະ ໄປຖາມໄປໄຖ່ເບິ່ງເປັນມາຈັ່ງໃດ. ເພິ່ນວ່າ ເພິ່ນຝາກຄວາມມາເວົ້າໃຫ້ເຈົ້າຟັງ. ໂອ້ ຢາກຟັງ. ເອົ້າ ສະບາຍ ຢາກຂໍຢາກຟັງ. ເບິ່ງຜູ້ ເບິ່ງເສື້ອຜູ້ຊາຍແອວລາວ. ຢາກຟັງ. ໂອ້ຍ ນະ ມາພໍດີມັນຍຸງຂອງໝູ່. ຍຸງຕະວ່ານີ້ເຈົ້າຊິຕັດເອົາ ຊະພໍດີມັດກໍບໍ່ເນາະ. ເອີຍ ອັນນີ້ກໍຍັງເຮັດອີກນະ. ໂອ້ ເພິ່ນກໍພາອຶດໝ່ອງນັ່ງເດ້ທຸກຄົນເອີຍ ພາຂ້ອຍມານັ່ງຢູ່ສວນຢູ່ປ່າພີ້. ໂອ້ ຄືໝູ່ມາຂຸດອັນນີ້ ໝູ່ເຮັດວຽກເຮັດງານໝູ່. ຟັງບໍ່ໄດ້ ຊິເວົ້າໃຫ້ຟັງເລື່ອງເມຍເຈົ້ານະ. ໂອ້ ຮະ? ຕາມທີ່ບໍ່ເຄີຍເຫັນ. ບໍ່ເຄີຍເຫັນເພິ່ນນະ. ຈັກກັບລູກກັບເມຍ. ລາວຫັ້ນວ່າຢາກຮ້າຍເຈົ້າແຮງ ເຈົ້າຮູ້ບໍ່ວ່າລາວຢາກຮ້າຍເຈົ້າເລື່ອງຫຍັງ? ເອີຍ ຈັກຈະເຂົ້ານຳກັນດີໆງາມໆ ຮອບຍັດມາເຮືອນ. ບໍ່ຮູ້. ໂອ້ຍ ເຈົ້າກໍຍັງບໍ່ຮູ້ເນາະວ່າເມຍເຈົ້າຢາກຮ້າຍເລື່ອງຫຍັງ. ກ່ຽວເຂົ້າດີໆງາມໆ ໂອ້ ເຂົ້າບໍ່ ເຈົ້າໄປເຮັດອີ່ສັງມາ? ລາວຫັ້ນວ່າລາວຢາກຮ້າຍເຈົ້າຫັ້ນ ເຈົ້າໄປຫຼິ້ນນຳຜູ້ສາວແມ່ນບໍ່? ເອີ ເຈົ້າໄປຫຼິ້ນນຳຜູ້ສາວ ແລ້ວກໍທ່ຽວໄປຫາແຕ່ເມຍເກົ່າ ລາວຢາກຮ້າຍ. ເອີ ກໍຄື ຫຼາຍເທື່ອຫຼາຍທີລາວວ່າ ໄປແຕ່ລະເຫິງ ແຕ່ລະເທື່ອລະຍາມໃຫ້ຊິເວົ້າ. ເອີ ລາວວ່າໄປຫາເມຍເກົ່າບໍ່ເປັນໃດ ລາວວ່າບໍ່ຈະໄປຫາຜູ້ສາວຫະ ຈະໄປຫາຜູ້ສາວ ໄປຫາສາວຕຸກຕານະແມ່ນບໍ່? ໂອ້ ໄປເລີຍ. ເອີ ແຕ່ຂ້ອຍໄປຫາຫັ້ນບໍ່ເຫັນນາງໃສ ເຫັນແຕ່ນາງແພ້. ນາງແພ້ເພິ່ນກໍວ່າ ລາວຫັ້ນບໍ່ຢາກຮ້າຍປານໃດລາວວ່າ. ໂອ້ ມີອີ່ຫຍັງເດ? ຮະ? ເອີ ມີອີ່ຫຍັງເດ? ໄປຕິ ຊິອອກໄປຢູ່ນອກໄປ. ໂອ້ ມີອີ່ນາຍນີ້ລົມພັດມາທາງນີ້. ໂອ້ຍ ຫາວ່າຂ້ອຍເດີ. ມີອີ່ຫຼີ. ຍິນບໍ່ລະ ເຂົາເວົ້າ ຊິເວົ້າໃຫ້ຟັງນີ້ຫັ້ນ. ໂອ້ຍ ຊິເວົ້ານັ້ນນະ ເອີຍ ມາລົມລີລານັ້ນນີ້. ລາວວ່ານາງໃສເປັນຄົນຊວນເມືອ ນາງໃສຮ້າຍເຈົ້າແຮງ. ເອີຍ ຢາກຮ້າຍແຕ່ກໍຮ້າຍ ວຸ່ນວາຍນຳລູກນຳເມຍ ເນາະ ໄປງໍເມຍ. ເອີ ລາວຫັ້ນວ່າເຂົາເຈົ້າໄປງໍລາວ ລາວຊິກັບຄືນມາຫາເຈົ້າ ລາວວ່າ. ເອີຍ ອັນນ່າຄືເຮົາຊິໄປງໍເມຍ. ເອົ້າ ເອີ ຊາດນີ້ນະ ເອີ ບໍ່ງໍເມຍ. ເອີຍ ບໍ່ງໍລາວກໍບໍ່ມາຫາເຈົ້າແຫຼະ. ບໍ່ມາຈັກແລ້ວ ພາຫຼິ້ນນຳສາວຕຸກຕາໄປແລ້ວ. ເອີຍ ຄືຫຼາຍ ນານີ້ຊິໄປງໍເມຍ. ໂອ້ ບໍ່ ສະເພາະດອກ ຢູ່ຜູ້ດຽວມາເປັນເດືອນ ເດືອນໜຶ່ງເດືອນປາຍລະ. ຕ່າງຄົນຕ່າງບໍ່ອ່ອນໃສ່ກັນເນາະ. ໂອ້ຍ ຕ່າງຄົນຕ່າງແຂງ. ເອີ ເງິນຄ່າເຂົ້າກໍຍັງ ເງິນຄ່າເຂົ້າກໍຍັງ. ເອີ ຖ້າໃຊ້ເງິນເບິດບໍ່ ຈະຊິໄປງໍລາວ? ໂອ້ ຊິບ້າ ຊິໄປງໍ ຢ່າມາກໍບ້າ ມັນຊິຮູ້ຈັກເຮືອນ ເຮືອນກໍມັນຮູ້ຈັກ. ບໍ່ ເຫັນເຮືອນຍັງບໍ່ຂາຍ. ຫ້ວຍ ຮູ້ຈັກຫັ້ນແຫຼະເນາະ ແຕ່ວ່າກໍຢາກໃຫ້ເຈົ້າໄປງໍ ໄປເອົາ ແຕ່ວ່າມັນຈັ່ງຄື ເອີ ໜ້າຄືເຮົາ ໜ້າຕາຄືເຮົາ. ຊິໄປຍອມງໍເມຍ. ບໍ່ງໍເມຍ. ໂອ້ຍ ຜີບ້າເຮົາ. ເອີ ບັດເມືອກໍຍັງເມືອ ເມືອໄດ້ມາ ຊິມາບໍ່ໄດ້. ໂອ້ຍ ວຸ່ນວາຍຄຽດກະດອກ. ບໍ່ ເອີ ທຸກຄົນເອີຍ ເບິ່ງບ່າວສຸກລາວເວົ້າເນາະ ລາວບໍ່ໄປງໍເດ້ເດີ. ເຮືອນແຕ່ສ້າງຈະໃຄດອກ ອັນນີ້ເຮືອນມາຢູ່ເປັນປີສອງປີນີ້ ບໍ່ຈັກເຮືອນທາງມາ. ເອີ ໄປ ໄປ ເບິ່ງລາວເວົ້າ ຈັກຫັ້ນແຫຼະ ເລື່ອງຈັກຫັ້ນກໍໄດ້. ເອີ ຊິເຮັດຈັ່ງໃດຊັ້ນນະ? ບໍ່ ເພິ່ນບໍ່ໄປງໍທຸກຄົນເອີຍ ບໍ່ໄປງໍກໍຢູ່ຜູ້ດຽວຫັ້ນແຫຼະ. ໂອ້ຍ ບໍ່ຢາກເຮັດຫຍັງ. ເຫລອ? ໂອ້ຍ ແປງລົດແລ້ວ ພາເລາະຫຼິ້ນນຳຜູ້ສາວເຊີຍເດ້ເຮົາ. ເພິ່ນວ່າເຮັດກະດໍເອີຍ ຫາຫຼິ້ນນຳຜູ້ສາວເຊີຍ ເງິນກໍມີແລ້ວເນາະ. ເງິນກໍມີໃນຖົງປານນີ້ ກ່ຽວເຂົ້າກໍກ່ຽວບໍ່ແລ້ວ ຍາມປັ່ນກໍບໍ່ມາປັ່ນຊ່ອຍ. ເອີ ຢາກໄດ້ເງິນ ແລ້ວຈະຫາໄປໄດ້ນຳເຮົາ. ຄັກຂະໜາດເນາະ. ເຈົ້າກໍເງິນກໍຂາຍເຂົ້າກໍໄດ້ ໄປຫຼາຍໆກໍຊື້ຊະ ສາຍແອວຫາ. ໂອ້ຍ ອັນນີ້ເສື້ອຜ້າອີ່ແມ່ດອກ ອັນນີ້ຫັ້ນ. ແລ້ວຊິໄປເອົາເສື້ອຜ້າມາມັດເບິ່ງ ມັດກໍບໍ່ໄດ້ຕັດອີກໄດ໋ທຸກຄົນເອີຍ. ຜູ້ຍັງຕັ້ງແຕ່ຜູ້ມາຂ້ອຍ ຫຼືວ່າລົມພັດເສື້ອຜ້າເພິ່ນມາ. ວ່າອີ່ເພິ່ນກໍຍັງດຶງເນາະ ອີ່ນາຍນີ້ ໂອ້ຍ ບໍ່ຖືກວ່າໃຜເອົາມາດຶງ ຈັກລາຍ. ບໍ່ ຂ້ອຍຄິດວ່າລົມພັດແທ້ໆ ດຶງລົງມາເພິ່ນວ່າ ໂອ້ຍ ບ່າວສຸກເພິ່ນເອົາມາຜູກ ແລ້ວສົ່ງເພິ່ນ ແອວມັນເລີງເພິ່ນວ່າ ເງິນກໍຂາຍເຂົ້າແລ້ວບັກຫຼາຍ ຊື້ເອົາຊະ. ໂອ້ຍ ຢຽບຊື່ນະ. ຕົກລົງວ່າບໍ່ໄປເອົານຳເມຍຫັ້ນເນາະ. ໂອ້ຍ ໄປງໍເມຍ. ຈັກມາກໍມາ ມັນຈັກເຮືອນຈັກຊານ. ຈັກເຮືອນນີ້ບໍ່ໃຄດອກ ອັນນີ້ເຮືອນຊັ້ນຄືມາແຕ່ ບໍ່ ມາແຕ່ກະແລ ເຮືອນກໍຈັກຢູ່ເນາະ. ເອີ. ເອົາ ຈັກກໍຈັກ ສາມຄົນມາບອກເຈົ້າສ່ຳນີ້ແຫຼະ ຂ້ອຍກໍຊິເມືອກ່ອນບາດນີ້. ມາບອກເຈົ້າ ເຜື່ອວ່າເຈົ້າຊິໄປງໍເອົາລາວ. ລາວວ່າຖ້າວ່າເຈົ້າໄປງໍ ລາວກໍຊິຄືນເມືອຫາເຈົ້າ. ໂອ້ຍ ລາວວ່າ ຢາກມາແຕ່ກໍມານະ ເພິ່ນວ່າ. ເອີ ແຕ່ວ່ານາງໄຊຫັ້ນຄືຊິບໍ່ມາແຫຼະ ເພິ່ນຄືຊິມີຜູ້ບ່າວໃໝ່ແຫຼະ ນາງແພວ່າ. ໂອ້ ມັນຊິບໍ່ຈັກນາງໄຊພຸ້ນ ໄປເກັບກາເຟ. ໄປເກັບກາເຟບໍ່? ເອີຍ ໄປມື້ນັ້ນກັບເອື້ອຍເພິ່ນ. ເອີ ເພິ່ນໄປຫາຜູ້ບ່າວໃໝ່ແລ້ວນັ້ນນະເນາະ. ໂອ້ຍ ໄປ ໄປນຳວຸ່ນວາຍ. ເພິ່ນຍັງບໍ່ຢາກໃນບ້ານໃນເມືອງ. ແຕ່ນັ້ນແຫຼະ ແຕ່ກໍຍັງນາງແພເດ້ ຖ້າວ່າຈະໄປເອົາເພິ່ນກໍຊິມາ ເພິ່ນວ່າ. ໂອ້ຍ ຢາກມາກໍມາ ເຫັນບໍ່ຂາຍເຂົ້າແລ້ວກໍເວົ້າໃຫ້ໝູ່ໄປເອົາ. ໂອ້ຍ ຢາກງານແລ້ວ ຂາຍເຂົ້າກັບເຂົາເຮັດນຳກັນເດ້ຊະ. ເອີຍ ເຮັດກໍແລ້ວເດີ ປັ່ນກໍບໍ່ມາປັ່ນ. ແນວນັ້ນເນາະ. ຊິບ້າ ເດັກກະດໍ. ເອີ ໃຫ້ໝູ່ໄປເອົາ ໂອ້ຍ ບັດເມືອໝູ່ບໍ່ໄດ້ບອກກໍຍັງມື ເອີ ເປັນບາບເປັນໝູ່. ໂອ້ຍ ລາວຮ້າຍເນາະ. ເອົາຊະ ສ່ຳນັ້ນແຫຼະຊະ ຂ້ອຍມາບອກເຈົ້າສ່ຳນັ້ນແຫຼະ ເຈົ້າຊິໄປເອົາຫຼືບໍ່ເອົາກໍສຸດແຕ່ເຈົ້າເດີ. ໂອ້ຍ ຈະແມ່ນນົກສອງຫົວແລ່ນເລາະທາງນັ້ນເລາະທາງນີ້. ເອົ້າ ພັດວ່າກັບຂ້ອຍພັດ. ເອີຍ ຢ່າໄດ້ເຂົ້າໃນຄລິບ ໄປທາງນັ້ນກໍໄປຖ່າຍ ໄປທາງນີ້ກໍໄປຖ່າຍ. ເອົາ ຂ້ອຍຊິເມືອກ່ອນບາດນີ້ຫັ້ນ ໃຫ້ເຈົ້າຕັດສິນໃຈເອງເຈົ້າ ເລື່ອງສ່ວນຕົວຂອງເຈົ້າເດີ. ຂ້ອຍຊິເມືອກ່ອນບາດນີ້. ອັນມາພໍໝົດເຄືອກວຽກເຄືອກງານ. ຄືອີສັງກໍເຮັດຕິ ຢາກເຮັດກໍໄດ້. ເຊືອກນີ້ບໍ່ໄປ ເພິ່ນກໍໄປດຶງເອົາ. ກົດເອີຍ ຂ້ອຍກໍຊິຂໍຕົວເມືອກ່ອນບາດນີ້. ເລື່ອງໂຕນັ້ນກໍເປັນເລື່ອງຂອງບ່າວສຸກກັບເມຍເພິ່ນເນາະ ເພິ່ນຊິໄປງໍເອົາຫຼືບໍ່ງໍເອົາກໍເລື່ອງຂອງເພິ່ນ ຂ້ອຍມາບອກເພິ່ນລະ. ມີແຕ່ຖ້າຕິດຕາມໄປນຳກັນທຸກຄົນເອີຍ ວ່າບ່າວສຸກເພິ່ນຊິເຮັດຈັ່ງໃດເນາະກັບເມຍເພິ່ນ ເພິ່ນຊິໄປງໍເມຍເພິ່ນບໍ່. ເອົ້າ ຖ້າຕິດຕາມໄປນຳກັນເດີທຸກຄົນເດີ.